ດີເນາະ, ມື້ນີ້ຈະພາມາແກ້ໄຂເນາະ ຄອມທີ່ວ່າເປີດເຄື່ອງຂຶ້ນມາມັນຈະຂຶ້ນຈໍດຳແບບນີ້ແຫຼະ ແລ້ວກໍຂຶ້ນແບບນີ້ເນາະ Operating System not found ເນາະ ຂຶ້ນແບບນີ້. ມາເບິ່ງທີ່ແກ້ໄຂນຳກັນເລີຍພີ່ນ້ອງ. ປິດເຄື່ອງກ່ອນເນາະ ປິດເຄື່ອງ ກົດປິດ ຫຼັງຈາກນັ້ນກົດເປີດຂຶ້ນມາ. Acer ນີ້ຈະກົດ F2 ເນາະ ເພື່ອເຂົ້າໄປຕັ້ງຄ່າໜ້າ BIOS ເນາະ. ຈາກນັ້ນເຮົາກໍເລື່ອນຄຳສັ່ງຕົວນີ້ເນາະ ໂດຍໃຊ້ປຸ່ມຕົວນີ້ເລື່ອນເນາະ. ສັງເກດມາຫາຫ້ອງນີ້ເນາະ ຫ້ອງບູດນີ້ ຈາກນັ້ນກົດ Enter ເນາະ ກົດ Enter ບາດໜຶ່ງ ແລ້ວໃຫ້ມາເລື່ອນລູກສອນຕົວນີ້ ຄລິກລົງນີ້ ມັນຈະລົງຢູ່ຫ້ອງນີ້. ຈາກນັ້ນກົດ Enter ເນາະ ບາດໜຶ່ງ Enter ແລ້ວມາກົດ F10 ເນາະ F10 ຕົວນີ້ເພື່ອຈະເຊບເນາະ ແລ້ວກໍມາກົດ Enter ຖ້າເປີດຂຶ້ນ. ພຽງເທົ່ານີ້ກໍສຳເລັດເນາະ ແກ້ໄຂບັນຫາເບື້ອງຕົ້ນ. ຂອບໃຈເນາະທີ່ຕິດຕາມຮັບຊົມຄລິບຈົນຈົບ.